າຍສະບາຍດີຊາວໂລກເນາະ, ມື້ນີ້ມາພົບກັບບ່າວຫີນຢູ່ໃນທ່າມກາງສາຍຝົນເນາະ. ຄືມາສວນ ມາສວນ ທີ່ວ່າຈະມາເກັບໝາກເນາະ ແລະເບິ່ງບັນຍາກາດຕອນນີ້ຝົນຕົກ. ມາຮອດສວນປຶບ ຝົນຕົກປັບເນາະ. ເຢັນເນາະວັນນີ້ເນາະ, ດຽວຈະໜາວແລ້ວແຫຼະ. ເບິ່ງບັນຍາກາດຕອນນີ້ ໝອກຄຸມເຕັມເນາະ, ຂາວໄປໝົດເລີຍເດ້. ງາມເລີຍເນາະ. ຈຸດປະສົງມາມື້ນີ້ກະມາເກັບໝາກລິນຈີເນາະ, ເກັບໝາກລິນຈີ. ກະບໍ່ຮູ້ວ່າຈະໄດ້ຫຼາຍຫຼືບໍ່ເນາະ, ແມ່ຄ້າເພິ່ນວ່າໄດ້ສ່ຳໃດກໍເອົາຊີ້ເດ້. ກະລອງມາເກັບເບິ່ງເນາະ, ເພາະບ່າວຫີນກໍມີໜ້ອຍດຽວເນາະ, ມີຕົ້ນສອງສາມຕົ້ນນີ້ແຫຼະເນາະ, ມັນອອກຫັ້ນ. ແຕ່ບ່າວຫີນກໍມີຢູ່ 11 12 ຕົ້ນ, ແຕ່ວ່າມັນອອກໝາກຕົວຈິງມີແຕ່ສາມສີ່ຕົ້ນເນາະ, ແລ້ວບາງຕົ້ນບ່າວຫີນກໍເກັບໄປກິນໝົດລະ. ກໍລອງເບິ່ງເນາະວ່າຈະໄດ້ຈັກໂລ. ອັນນີ້ກະຝົນຕົກແດ່ ກະບໍ່ຮູ້ວ່າຈະໄດ້ເທົ່າໃດ. ລອງເບິ່ງກັບເສັ້ນທາງ ຫຍ້າຮົກລັກ ຫຍ້າຮົກຫຼາຍເນາະ. ງາມເລີຍ ຫຍ້າຂຽວໄປເລີຍ. ດຽວຈະເຂົ້າໄປຫຼົບຝົນຢູ່ຖຽງເນາະ, ເຂົ້າໄປຫຼົບຝົນຢູ່ຖຽງເບິ່ງກ່ອນ ສະຖານະການມັນຈະເປັນແນວໃດ, ຝົນຕົກແຮງຫຼືຄ່ອຍເນາະ. ຕອນນີ້ກະມາຫຼົບຝົນຢູ່ຖຽງກ່ອນເນາະ. ອັນນີ້ກໍເປັນຖຽງຂອງພໍ່ລຸງແມ່ປ້າເພິ່ນເນາະ, ເພິ່ນເຮັດໄວ້ເພື່ອຫຼົບຝົນເນາະ, ຫຼົບແດດຫຼົບຝົນຫັ້ນແຫຼະເນາະ. ແລ້ວລອງລໍຖ້າເບິ່ງເນາະວ່າມັນຈະເປັນແນວໃດ, ຝົນນີ້ມັນຈະແຮງຫຼືບໍ່ເນາະ. ຖ້າວ່າຝົນບໍ່ແຮງ ບ່າວຫີນກໍຈະລຸຍໄປເລີຍແຫຼະ. ແຮ່ງຖ້າຝົນແຮ່ງຕົກແຮງ. ໂອ້ຍ ຈັກຊິໄດ້ໄປຫຼືບໍ່ເນາະ, ເບິ່ງຝົນຕົກ ຕົກແຮງໆເນາະ. ຊິໄດ້ກັບຫຼືບໍ່ເນາະ, ແຮ່ງຖ້າຝົນແຮ່ງຕົກແຮງເນາະ. ຄືອັນນີ້ເນາະ ກະຕ່າທີ່ບ່າວຫີນເອົາມາໃສ່ໝາກລິນຈີເນາະ, ກະຫຼາຍປີແລ້ວເນາະ, ຫຼາຍປີແລ້ວທີ່ບໍ່ໄດ້ເປ້ກະຕ່ານີ້ນະເນາະ, ຕັ້ງແຕ່ອາຍຸຍັງບໍ່ຮອດ 10 ປີບໍ ຫຼືວ່າຊ່ວງ ມ.ຕົ້ນ ເອົາ ສະເລ່ຍກໍຄືຊ່ວງ ມ.ຕົ້ນເນາະ ປະມານ 15 ລົງມາເນາະ, 15 ລົງມາ ກະບໍ່ໄດ້ເປ້ກະຕ່ານີ້ແຫຼະເນາະ. ແລະຕອນນີ້ກະໜ້າຈະຜ່ານມາກວ່າ 10 ກວ່າປີແລ້ວເນາະ, 10 ກວ່າປີແລ້ວກະຫາກະກັບມາເປ້ກະຕ່ານີ້ເນາະ ເປັນຄັ້ງແລກ. ກະຖືວ່າເປັນການຫວນຄືນເນາະ, ຫວນຄືນຊ່ວງໄວເດັກຢູ່ໃນບ້ານນີ້ເນາະ. ຄືບ່າວຫີນກະຫຼັງຈາກຈົບເນາະ ຈົບປະຖົມໄປ ບ່າວຫີນກໍບໍ່ໄດ້ຢູ່ບ້ານເນາະ, ບ່າວຫີນກໍໄປຢູ່ໂຮງຮຽນປະຈຳເນາະ ຫຼືວ່າໂຮງຮຽນກິນນອນຫັ້ນເນາະ. ແລ້ວຫຼັງຈາກຈົບໂຮງຮຽນກິນນອນແລ້ວ ບ່າວຫີນກໍໄປຮຽນຕໍ່ທີ່ວິທະຍາໄລເນາະ ແລ້ວກໍໄປເຮັດວຽກ ແລ້ວກໍຫາກະກັບມາໄດ້ປະມານ 6-7 ເດືອນ. ແລ້ວຊ່ວງໄລຍະ 6-7 ເດືອນຫັ້ນ ບ່າວຫີນກໍບໍ່ໄດ້ເປ້ກະຕ່ານີ້ເນາະ. ແລ້ວມື້ນີ້ບ່າວຫີນກໍມີໂອກາດເນາະ ໄດ້ເປ້ກະຕ່ານີ້ເປັນຄັ້ງແລກ. ກໍບໍ່ຮູ້ວ່າເວລາເປ້ໜັກນີ້ຈະເປັນແນວໃດເນາະ. ເພາະວ່າຜ່ານມາຕອນຍັງນ້ອຍຫັ້ນ ບ່າວຫີນກໍເປ້ແລ້ວເນາະ ແລ້ວເວລາເປ້ໜັກຫັ້ນ ຫຼັງບ່າວຫີນມັນຈະລອກເນາະ ເພາະວ່າມັນຖູເດ້ເນາະ ມັນຖູແລ້ວມັນພອງເນາະ ມັນພອງແລ້ວມັນກໍລອກພ້ອມຊີ້ນະ. ແລ້ວວັນນີ້ບ່າວຫີນກໍໄດ້ກັບຄືນມາເປ້ອີກຄັ້ງເນາະ ກໍບໍ່ຮູ້ວ່າຈະເປັນຄືຕອນຍັງນ້ອຍຫຼືບໍ່ເນາະ. ໂອ້ ຝົນຕົກແຮງແລ້ວຕອນນີ້ ຟັງສຽງຝົນເນາະ. ໄປຕໍ່ກໍບໍ່ໄດ້ ກັບກໍບໍ່ໄດ້ອີກເນາະ ເພາະວ່າກັບໃນທາງມື່ນເດ້ ຂີ່ລົດມາເນາະ ຂີ່ລົດມາທາງມື່ນ ຕອນມາຫັ້ນກໍຍັງໄດ້ຈູງຂຶ້ນພູ ບັດກັບນີ້ແຮ່ງຈະໜັກກວ່າເກົ່າແຫຼະ. ເບິ່ງເມັດຝົນ. ຢູ່ກັບທຳມະຊາດແບບນີ້ແຫຼະ. ດຽວຖ້າຝົນຄ່ອຍໜ້ອຍໜຶ່ງແລ້ວຈະອອກໄປເລີຍແຫຼະເນາະ ເພາະວ່າຖ້າກໍບໍ່ເຊົາແຫຼະ. ມີແຕ່ວ່າຖ້າຝົນຄ່ອຍໜ້ອຍໜຶ່ງແລ້ວ ບ່າວຫີນກໍຈະອອກໄປເກັບ ອາດຈະບໍ່ເຊົາແຫຼະ ມີແຕ່ຈະລຸຍຝົນໄປຢ່າງດຽວເນາະ. ມັນຈະໄດ້ຢູ່ບໍ່ເນາະ? ເຮັດຊຸດເກາະ ຊຸດກັນຝົນຈະໄດ້ຢູ່ບໍ່ນີ້? ເຮັດປີກເຕັມນະ ລອງເບິ່ງ ພໍບໍ່ປຽກນະ ເພາະວ່າຝົນມັນບໍ່ເຊົາຈັກເທື່ອເດ້. ລຸຍຝົນໄປເລີຍບາດນີ້ ລຳບາກຈະເລີຍ. ນີ້ແຫຼະຊີວິດຄົນບ້ານນອກເນາະ ຫາເຊົ້າກິນຄ່ຳ. ອັນນີ້ຫາເຊົ້າກິນຄ່ຳແທ້ໆແລ້ວນີ້ນະ ເພາະວ່າຕອນເຊົ້າເຮົາມາເນາະ ເຮົາໄປຂາຍຕອນສວາຍ ຕອນແລງກິນຊີ້ນະ. ໂອ້ຍ ລຸຍໄປເລີຍ ລຸຍໄປເລີຍ ແນວໃດກະໄດ້ມາແລ້ວເນາະ. ເບິ່ງ ໝອກຄຸມຂາວໄປໝົດເລີຍເນາະ ເຫັນບໍ່? ເຕັມແຕ່ໝອກ. ໂອເຄເນາະ ຕອນນີ້ກໍມາຮອດສວນລິນຈີຂອງບ່າວຫີນແລ້ວເນາະ. ນີ້ຕົ້ນລິນຈີ ແຕ່ວ່າຕອນນີ້ນີ້ບໍ່ອອກເນາະ. ເບິ່ງ ໝາກກ້ວຍກໍລົ້ມໄປໝົດ ເຫັນບໍ່? ກຳລັງງາມ ແຕ່ມັນກໍລົ້ມໝົດລະ. ໂອ້ ຕຶງເລີຍເດ້ນີ້ນະ ໝາກກ້ວຍນ້ຳວ້ານະ. ແຕ່ຕົວນີ້ບໍ່ໄດ້ລະ ຕົວນີ້ນີ້ຍັງ ຝົນຕົກ. ນີ້ກໍມາຮອດຕົ້ນມັນແລ້ວເນາະ ເດ້ ລິນຈີເນາະ ກະພໍໄດ້ກິນແຫຼະ ແຕ່ວ່າໃນເມື່ອມີຄົນຊື້ເນາະ ກະຕ້ອງໄດ້ຂາຍເນາະ ເພາະວ່າບ່າວຫີນກະຢາກໄດ້ເງິນແດ່ເນາະ. ເບິ່ງ ໝອກຄຸມຂາວໄປໝົດເລີຍ. ຈະລອງຊີມເບິ່ງ. ຝົນຕົກໃສ່ຫຼາຍມັນຢາກເນົ່ານະ ຖ້າວ່າຝົນຕົກໃສ່ຫຼາຍກວ່ານີ້ມັນຈະເນົ່າແລ້ວ ເພາະວ່າມັນກາຍສຸກແລ້ວນະ. ຫວານຈຽບ. ຫວານ ຫວານ ຫວານ. ໂອ້ ຕົວໜູກິນ ຕົວໜູກິນລິນຈີຂ້ອຍ ມັກຫຼາຍໆ ເຫັນບໍ່? ປາ ໜູກິນບັກຫຼາຍໆເນາະ ມັນຈະເຫຼືອຫຍັງນີ້ນະ. ນີ້ນະ ຍັງເຫຼືອແຕ່ໜ້ອຍດຽວເນາະ. ຕອນນີ້ກໍເກັບໄດ້ໜ້ອຍໜຶ່ງ ໝົດແລ້ວເນາະ. ກໍບໍ່ແມ່ນເພິ່ນເກັບໄດ້ໜ້ອຍໜຶ່ງ ມັນໝົດສ່ຳນີ້ເນາະ. ກະບໍ່ຮູ້ວ່າຈະໄດ້ຈັກໂລເນາະ. ແລ້ວບັດນີ້ບ່າວຫີນກະຈະເລາະເກັບໝາກນາວຕື່ມເນາະ ເພາະວ່າອັນນີ້ມັນໜ້ອຍດຽວໜຶ່ງເນາະ ມາໄດ້ແຕ່ໜ້ອຍດຽວໜຶ່ງ. ແລ້ວບ່າວຫີນກໍຈະເລາະເກັບໝາກນາວຕື່ມ ເພື່ອເອົາເງິນຈາກທາງອື່ນແດ່ເນາະ ເພາະວ່າລິນຈີ່ບ່າວຫີນເກັບມານີ້ບໍ່ໜ້າໄດ້ຮອດ 5-6 ໂລດອກ. ແລ້ວບ່າວຫີນກໍຈະເລາະເກັບໝາກນາວຕື່ມ ເພາະວ່າຕອນນີ້ຝົນຕົກຢູ່ເນາະ ຈະເມືອກໍຈະເມືອບໍ່ທັນໄດ້ ເພາະວ່າທາງມື່ນເນາະ. ແລ້ວບ່າວຫີນກໍຈະເລາະເກັບໝາກນາວກ່ອນ. ຄືຕອນນີ້ບ່າວຫີນກໍມາຢູ່ທີ່ກ້ອງຕົ້ນໂກໂກ້ເນາະ ນີ້ມັນສຸກເຫຼືອງເລີຍເນາະ ແຕ່ວ່າບໍ່ມີໃຜເອົາເນາະ ແລ້ວກະບໍ່ຮູ້ວ່າຈະເຮັດແນວໃດກິນເນາະ. ເພາະຜ່ານມາບ່າວຫີນກະເອົາໄປປຸງແຕ່ງເນາະ ແຕ່ວ່າມັນກະບໍ່ໄດ້ຜົນເນາະ ແຕ່ກະບໍ່ຮູ້ວ່າຈະເຮັດແນວໃດຕໍ່ລະ ແລ້ວກະເລີຍປະໄວ້ແບບນີ້ ບໍ່ຮູ້ວ່າຈະເຮັດແນວໃດລະ ເພາະວ່າຖືກນາຍທຶນເນາະ ເພິ່ນຕົວະປູກລ້າເນາະ. ແລ້ວບັດນີ້ບ່າວຫີນກະເຫັນວ່າມັນສຸກເນາະ ບ່າວຫີນກະເອົາໄປປຸງແຕ່ງ ເບິ່ງສູດຢູ່ຕາມໂຊຊຽວເນາະ ກະສອນເຮັດນັ້ນເຮັດນີ້ ແຕ່ວ່າບ່າວຫີນເຮັດກະບໍ່ເປັນເນາະ ກະຖືວ່າບໍ່ຮູ້ວ່າຈະເຮັດແນວໃດຕໍ່ແລ້ວ ກະເລີຍປ່ອຍປະແບບນີ້ໄປເນາະ.ໂອເຄເນາະ ຕອນນີ້ບ່າວຫີນກໍຈັດໝາກລິນຈີ່ ແລ້ວກະໝາກນາວລຽບຮ້ອຍແລ້ວເນາະ ບັດນີ້ເນາະ. ບັດນີ້ບ່າວຫີນກໍຈະລົງໄປອີກສວນບ່ອນໜຶ່ງເນາະ ເພື່ອໄປເບິ່ງໝາກກ້ວຍເນາະ ເບິ່ງໝາກກ້ວຍ ຫຼືວ່າເບິ່ງອີ່ຫຍັງຕ່າງໆເນາະ. ແລ້ວບ່າວຫີນກໍຈະກັບເນາະ. ກະຕອນນີ້ຈະເດີນທາງໄປກ່ອນເນາະ ເບິ່ງບັນຍາກາດນີ້ກ່ອນ ປ່າຫຼັງຝົນ ງາມໄປໝົດເລີຍ. ຕອນນີ້ກໍມາຮອດອີກສວນໜຶ່ງແລ້ວເນາະ. ເມື່ອກີ້ເກັບເອົາໝາກຫຸ່ງເນາະ ລືມບໍ່ໄດ້ຖ່າຍຕອນເກັບເອົາເນາະ ເພາະຢູ່ທາງຫຼັງນີ້ແຫຼະ ຕົ້ນໝາກຫຸ່ງເນາະ. ກໍເປັນໝາກຫຸ່ງຍາວເນາະ ແຕ່ວ່າມັນເປັນກະຕູດກະຕີດອັນນັ້ນເນາະ ບໍ່ຮູ້ວ່າມັນເປັນຍ້ອນຫຍັງເນາະ. ຈະເລາະໄປເລື້ອຍໆເບິ່ງກ່ອນເນາະ ວ່າມັນມີອີ່ຫຍັງແດ່ທີ່ເປັນຕາເອົາເມືອໄປເຮັດກິນເນາະ. ໂອ້ ອາໂວຄາໂດຕົກ ສຽບໃສ່ສັງກະສີນີ້ເລີຍ. ໜ່ວຍໃຫຍ່ເລີຍເດ້ ເສຍດາຍມັນຕົກເນາະ. ອາດຈະບໍ່ເຫັນເນາະ ຢູ່ໃນກ້ອງເນາະ ມັນມືດໆເນາະ. ເຫັນບໍ່ ຢູ່ນີ້ກໍມີຫຼາຍຢູ່ເນາະ ມີໜ່ວຍຕ່ຳໆຢູ່ນີ້ ມັນຫຼົ່ນຢູ່ນີ້ ອາໂວຄາໂດມັນຫຼົ່ນ ໜ່ວຍບັກໃຫຍ່ໆກໍຫຼົ່ນ. ງ່າໄມ້ເນາະ ທີ່ບ່າວຫີນກ້ານໄວ້ເນາະ ຫຼືວ່າຕອນໄວ້ ກໍອອກຮາກແລ້ວເນາະ. ເດ້ ມີຮາກອອກມາແລ້ວ ອີກບໍ່ດົນມັນກໍຈະເປັນປູກແລ້ວເນາະ. ມາເບິ່ງອີກ ງ່ານີ້ຍັງບໍ່ເຫັນອອກ ຫຼືວ່າອອກແລ້ວບໍ່ ຍັງບໍ່ເຫັນອອກມາຊີ້ນະ. ບໍ່ຮູ້ວ່າໂຊກໝານ ຫຼືວ່າອີ່ຫຍັງເນາະ ມີເຫັດປວກນຳເນາະ ມີເຫັດປວກ ໄດ້ເຫັດປວກນຳເດີ້ມື້ນີ້ນະ. ເດ້ ແຕ່ວ່າເສຍດາຍມັນບານໝົດແລ້ວເນາະ. ນີ້ ໄດ້ສ່ຳນີ້ເນາະ ພໍແຈ່ວຢູ່ ພໍໄດ້ເຮັດແຈ່ວເນາະ. ຜົນງານຈາກມື້ນີ້ເນາະ ບ່າວຫີນມາເກັບໝາກນາວແດ່ເນາະ ໄດ້ໝາກນາວແດ່ ໄດ້ເຄິ່ງກະຕ່າ ໄດ້ເຄິ່ງກະຕ່າ ແລ້ວກະໄດ້ໝາກກ້ວຍສຸກເຄືອໜຶ່ງເນາະ ແລ້ວກະໝາກຫຸ່ງສຸກ ແລ້ວກະໝາກນັດສຸກ ແລ້ວກະລິນຈີ ໄດ້ສີ່ມັດນ້ອຍເນາະ ກະບໍ່ຮູ້ວ່າຈະໄດ້ຈັກໂລ. ໂອເຄເນາະ ສຳລັບຄລິບນີ້ເນາະ ບ່າວຫີນກະຈະຂໍລາຈົບພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ໄດ້ເຫັດປວກນຳເນາະ ເມື່ອກີ້ນີ້ລືມແນະນຳເນາະ ໄດ້ເຫັດປວກແດ່ໜ່ວຍໜຶ່ງ ແລ້ວກະໄດ້ຜັກຕຳນິນແດ່ເນາະ ມັດໜຶ່ງ ສ່ຳນີ້.